ນີ້ແມ່ນທ້າວຈັນສຸກ ເປັນຄົນຊົນເຜົ່າທີ່ມີຄວາມໃຈດີ ແລະ ໜ້າຮັກຈາກພາກໃຕ້ຂອງລາວ. ຮອຍສັກທີ່ຢູ່ເທິງຮູບຮ່າງ ແລະ ໃບໜ້າຂອງລາວ ສະແດງເຖິງຄວາມພາກພູມໃຈໃນບ້ານເກີດເມືອງນອນຂອງຊົນເຜົ່າດັ່ງກ່າວ, ເຊິ່ງຖືວ່າເປັນສັນຍະລັກຂອງຄວາມກ້າຫານ ແລະ ຄວາມເຂັ້ມແຂງ. ລາວຝັນເຖິງອະນາຄົດທີ່ສົດໃສຂອງຊົນເຜົ່າຂອງລາວ ແລະ ລາວກໍມີຄວາມເຊື່ອວ່າມັນຄວນຈະເລີ່ມຕົ້ນໂດຍການໃຫ້ເດັກນ້ອຍໄດ້ຮັບການສຶກສາທີ່ເໝາະສົມ. ສິ່ງນີ້ໄດ້ເຮັດໃຫ້ລາວຕັດສິນໃຈເດີນທາງໄປນະຄອນຫຼວງວຽງຈັນ ເພື່ອເຮັດວຽກ ແລະ ເກັບກ່ຽວປະສົບການການເປັນຄູ, ເກັບເງິນ ແລະ ກັບມາສ້າງໂຮງຮຽນຢູ່ບ້ານເກີດຂອງລາວເອງ. ພາຍຫຼັງທີ່ລາວໄດ້ມາເຖິງນະຄອນຫຼວງວຽງຈັນແລ້ວ, ລາວມີຄວາມຮູ້ສຶກແປກໃຈກັບສາຍຕາຂອງຄົນທີ່ແນມເບິ່ງລາວ. ບໍ່ພໍເທົ່າໃດ, ກໍມີຕຳຫຼວດສອງຄົນໄດ້ສັ່ງໃຫ້ລາວຢຸດເພື່ອໃສ່ກຸນແຈມືລາວ ແລະ ນຳເອົາໂຕລາວໄປສະຖານີຕຳຫຼວດ ໂດຍບໍ່ມີຄຳອະທິບາຍຫຍັງທີ່ຊັດເຈນເລີຍ. ກວດເບິ່ງຢ່າງລະອຽດວ່າລາວມີອາວຸດອັນຕະລາຍຫຍັງບໍ່ ຫຼື ມີຢາເສບຕິດທີ່ຜິດກົດໝາຍບໍ່? ບໍ່ເຫັນຫຍັງເດີທ່ານ. ອໍ ຄັນຊັ້ນກໍໄປໄດ້. ພາຍຫຼັງທີ່ພົບກັບປະສົບການທີ່ໂຫດຮ້າຍນັ້ນ, ຈັນສຸກກໍໄດ້ເລີ່ມຊອກຫາຫ້ອງເຊົ່າ, ແຕ່ເວລາທີ່ເຈົ້າຂອງຫ້ອງເຊົ່າໄດ້ເຫັນພາບລັກຂອງລາວ, ພວກເຂົາກໍອັດປະຕູໃສ່ລາວທັນທີ. ອັດປະຕູ ແລະ ກໍອັດປະຕູ. ເມື່ອຮອດຕອນກາງຄືນ, ຈັນສຸກຮູ້ສຶກສິ້ນຫວັງ, ແຕ່ລາວກໍຍັງພະຍາຍາມຄິດໄປໃນທາງບວກ ແລະ ໄດ້ລອງຊອກອີກຄັ້ງ. ໃນທີ່ສຸດ, ລາວກໍໄດ້ພົບແມ່ຕູ້ຜູ້ໜຶ່ງ, ແມ່ຕູ້ບຸນອ້ອມ, ເປັນຄົນທີ່ໃຈດີ ທີ່ມີຄວາມພິການຕາຂ້າງໜຶ່ງ, ທີ່ມີຄວາມຍິນດີຈະເອົາຫ້ອງໃຫ້ລາວເຊົ່າ. ມື້ຕໍ່ມາ, ຈັນສຸກໄດ້ໄປໂຮງຮຽນເພື່ອສະໝັກວຽກໃນຝັນຂອງລາວ, ກໍຄືການເປັນຄູສອນ. ລາວຈິນຕະນາການເຫັນຕົນເອງນຸ່ງເຄື່ອງແບບຄູຢ່າງມີຄວາມສຸກ, ກຳລັງສອນນັກຮຽນ. ທ້າວຈັນສຸກ, ເຊີນເຂົ້າມາ. ເຮີ້ຍ ເຮົາບໍ່ສາມາດຈ້າງຄົນແບບເຈົ້າໄດ້ ເພາະວ່າຮູບຮ່າງໜ້າຕາຂອງເຈົ້າບໍ່ເໝາະສົມກັບຊື່ສຽງຂອງໂຮງຮຽນພວກເຮົາ. ພວກເຮົາບໍ່ຕ້ອງການໃຫ້ຄົນຄິດວ່າພວກເຮົາຈ້າງເອົານັກເລງມາເປັນຄູສອນ. ເຖິງວ່າແມ່ຕູ້ບຸນອ້ອມຈະມີບັນຫາທາງດ້ານສາຍຕາ, ແຕ່ລາວກໍສາມາດຮັບຮູ້ເຖິງຄວາມໂສກເສົ້າຢູ່ໃນໃຈຂອງຈັນສຸກໄດ້. ເມື່ອໄດ້ຮັບຮູ້ເຖິງສະພາບຂອງຈັນສຸກ, ແມ່ຕູ້ບຸນອ້ອມໄດ້ບອກໃຫ້ໄປສະໝັກວຽກນຳລູກຊາຍຂອງລາວ, ຊື່ພັດ, ເຊິ່ງເປັນເຈົ້າຂອງບໍລິສັດກໍ່ສ້າງ. ເຖິງວ່າຈະບໍ່ໄດ້ເຮັດອາຊີບໃນຝັນ, ແຕ່ລາວກໍເຮັດວຽກໜັກດ້ວຍຄວາມກະຕືລືລົ້ນ. ແຕ່ເຖິງຢ່າງໃດກໍຕາມ, ເພື່ອນຮ່ວມງານຂອງລາວກໍຍັງແນມເບິ່ງລາວດ້ວຍສາຍຕາທີ່ບໍ່ໄວ້ໃຈ. ເຊົ້າຂອງມື້ໜຶ່ງ, ເຈົ້ານາຍຂອງລາວ, ພັດ, ພົບວ່າເງິນຈຳນວນຫຼວງຫຼາຍຢູ່ໃນຕູ້ເຊັບຂອງລາວເສຍ, ໂດຍບໍ່ມີຫຼັກຖານໃດໆ. ຈັນສຸກກໍກາຍເປັນຜູ້ຕ້ອງສົງໄສ, ຖືກກ່າວຫາຈາກທຸກຄົນ. ເຖິງວ່າລາວຈະພະຍາຍາມສະແດງໃຫ້ທຸກຄົນເຫັນເຖິງຄວາມບໍລິສຸດໃຈຂອງລາວແລ້ວ, ແຕ່ຈັນສຸກກໍຍັງເຫັນວ່າຕົນເອງຢູ່ໃນສະຖານະການທີ່ໝົດຫວັງ. ກັບເຫດການເຫຼົ່ານີ້ທີ່ກຳລັງເກີດຂຶ້ນກັບຈັນສຸກ, ທ່ານຄິດວ່າຈະເກີດຫຍັງຂຶ້ນຕໍ່ຈາກນີ້?